ຊາວໜຸ່ມກະຊວງການເງິນ ສ້າງຂະບວນການອອກແຮງງານອະນາໄມບໍລິເວນສວນເຈົ້າອະນຸວົງ. ເພື່ອເປັນການປະກອບສ່ວນເຂົ້າໃນການປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາສີຂຽວ ແລະ ເພື່ອຮັກສາຄວາມສະອາດຈົບງາມ ບໍລິເວນສວນເຈົ້າອະນຸວົງ ຖະໜົນດອນຈັນ ພາຍຫຼັງສຳເລັດງານຈັດບຸນຊ່ວງເຮືອປະເພນີທີ່ທ່າວັດຈັນ ໃນວັນທີ 7 ຕຸລາ 2017 ຊາວໜຸ່ມທົ່ວກະຊວງການເງິນ ໄດ້ສ້າງຂະບວນການອອກແຮງງານລວມ ອະນາໄມເກັບຂີ້ເຫຍື້ອ, ສິ່ງເສດເຫຼືອຕ່າງໆ, ນຳພາຂະບວນການໂດຍທ່ານ ສຸລິຍາ ສຸພິທັກ ຮອງຫົວໜ້າຫ້ອງການກະຊວງການເງິນ, ມີທ່ານ ສົມຈິດ ຄຳມຸງຄຸນ ຄະນະປະຈຳຄະນະບໍລິຫານງານຊາວໜຸ່ມກະຊວງການເງິນ, ຫົວໜ້າໜ່ວຍງານຊາວໜຸ່ມຫ້ອງການກະຊວງ, ຫົວໜ້າໜ່ວຍງານຊາວໜຸ່ມ, ບັນດາກົມອ້ອມຂ້າງ, ລັດວິສາຫະກິດ ພ້ອມດ້ວຍບັນດາສະມາຊິກຊາວໜຸ່ມເຂົ້າຮ່ວມ. ການສ້າງຂະບວນການອອກແຮງງານອະນາໄມໃນຄັ້ງນີ້ຂອງຊາວໜຸ່ມກະຊວງການເງິນ ແມ່ນເພື່ອເປັນການຮັກສາຄວາມສະອາດຈົບງາມ, ທັງເປັນການສ້າງຂະບວນການຮັດແໜ້ນຄວາມສາມັກຄີລະຫວ່າງອ້າຍນ້ອງພະນັກງານ, ລັດຖະກອນຂະແໜງການເງິນ, ໂດຍສະເພາະແມ່ນສະມາຊິກຊາວໜຸ່ມຈາກບັນດາກົມອ້ອມຂ້າງກະຊວງ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່າ ແລະ ເຮັດໃຫ້ສະຖານທີ່ສວນເຈົ້າອະນຸວົງ ແລະ ຖະໜົນດອນຈັນມີຄວາມສະອາດຈົບງາມ. ທ່ານ ສົມຈິດ ຄຳມຸງຄຸນ ຄະນະປະຈຳຄະນະບໍລິຫານງານຊາວໜຸ່ມກະຊວງ, ຫົວໜ້າໜ່ວຍງານຊາວໜຸ່ມຫ້ອງການກະຊວງ ໄດ້ມີຄຳເຫັນວ່າ ການສ້າງ ຂອງພວກເຮົາໃນມາທຳຄວາມສະອາດຢູ່ແຖວແຄມຂອງມື້ນີ້ ໂດຍເລີ່ມຈາກສວນເຈົ້າອະນຸວົງ ຈົນໄປຮອດສີ່ແຍກໄຟແດງຫຼັກ 3 ທີ່ແມ່ນການສ້າງລາວເຢຍລະມັນ. ຈຸດປະສົງຫຼັກໆຂອງການເຮັດຂະບວນການມື້ນີ້ແມ່ນເພື່ອສ້າງຂະບວນການອະນາໄມຕົວເມືອງ ໃຫ້ຕົວເມືອງວຽງຈັນ ໂດຍສະເພາະແມ່ນແຖວແຄມຂອງນີ້ ໃຫ້ມີຄວາມສະອາດງາມຕາ. ແລະ ອີກປະການໜຶ່ງກໍພາຍຫຼັງທີ່ງານບຸນປະເພນີຊ່ວງເຮືອເນາະ ພວກເຮົາເຫັນວ່າເສັ້ນທາງແຫ່ງນີ້ເປັນເສັ້ນທາງທີ່ສຳຄັນ, ສະນັ້ນ ພວກເຮົາເຫັນວ່າຈະຕ້ອງໄດ້ທຳຄວາມສະອາດເພື່ອເຮັດໃຫ້ເສັ້ນທາງມີຄວາມຈົບງາມ. ໃນໂອກາດຕໍ່ໄປ ພວກເຮົາຍັງຈະໄດ້ພ້ອມກັນລະດົມຊາວໜຸ່ມກະຊວງການເງິນ ມາພ້ອມກັນທຳຄວາມສະອາດ. ຄັ້ງທຳອິດທີ່ພວກເຮົາໄດ້ຈັດກິດຈະກຳແບບນີ້ເນາະ ໃນການ ແລ້ວກໍຂະບວນການອະນາໄມສີຂຽວເນາະ ເຮັດໃຫ້ຕົວເມືອງເປັນສ່ວນໜຶ່ງ ປະກອບສ່ວນໃຫ້ຕົວເມືອງວຽງຈັນມີຄວາມສະອາດ. ເຊິ່ງໄດ້ມີການອະນາໄມເລີ່ມແຕ່ບໍລິເວນຮູບປັ້ນເຈົ້າອະນຸວົງ ຕາມຖະໜົນດອນຈັນ ໄປຮອດສາມແຍກໂຮງຮຽນເຕັກນິກລາວເຢຍລະມັນ ແລະ ໃນບຸນນະມັດສະການພະທາດຫຼວງວຽງຈັນ ຫຼື ງານວັນສຳຄັນຕ່າງໆ, ຊາວໜຸ່ມກະຊວງຈະໄດ້ມີການຈັດກິດຈະກຳໃນຮູບແບບຕ່າງໆນຳອີກ.